ໂອ້ ໄດ້ແລ້ວ ສາມສີ່ແຖວ ສາມສີ່ແຖວ. ຫຍັບໄໝຫຼ້າ ຫຍັບໄໝລູກ. ເສົານັ້ນປະມານ 4 ແມັດ ພໍດີແລ້ວນີ້. ຍັງບໍ່ທັນໄດ້ຖາມຈັກເທື່ອ ແຕ່ວ່າຖ້າເຮືອນມັກທີ່ສຸດນີ້ ມັກແບບໃດທີ່ເຈົ້າມັກ? ເຮືອນນະ? ແມ່ນ. ເອົາ ກໍຖືວ່າຈະພ້ອມໜ້າພ້ອມຕາກັນພີ່ນ້ອງເນາະ ເພາະວ່າມື້ເຊົ້ານີ້ໄດ້ແຈ້ງໄປທາງອ້າຍຊ່າງໄມ້ມື້ເຊົ້ານີ້ພີ່ນ້ອງເນາະ ເພາະວ່າມື້ນີ້ປະມານຊ່ວງທ່ຽງ ຫຼື ຊ່ວງບ່າຍ ຈະໄດ້ມາສົ່ງ ກຳລັງເອົາໄມ້ຂຶ້ນລົດໄຖອີແຕັກໆຢູ່ເນາະພີ່ນ້ອງເນາະ. ກໍເລີຍເຂົ້າມາແຈ້ງບອກທາງຄອບຄົວລາວກ່ອນພີ່ນ້ອງເນາະ ຫ້າມໄປຫາຢູ່ຫາກິນ ຫ້າມຫຼັບຫ້າມນອນໃນມື້ນີ້ພີ່ນ້ອງເນາະ. ມາຕ້ອນຮັບເສົາເຮືອນນຳກັນມື້ນີ້ ຈຳນວນເກົ້າຕົ້ນເນາະ ຫຼືວ່າເກົ້າເສົາ ຍາວ 4 ແມັດ 20 ໜ້າ 15 ເນາະພີ່ນ້ອງເນາະ. ເອົາ ແລ້ວກໍແຈ້ງທາງທີມງານເຮົາ ແລະ ມື້ເຊົ້ານີ້ກັບທາງອັນພໍ່ນ້ອງເປວກັບພີ່ນ້ອງເນາະ ດຽວພົບເຈີນຳກັນ. ທາງບໍ່ຍາວກໍເດີນທາງຂຶ້ນມາແລ້ວພີ່ນ້ອງເນາະ ໃຄຢູ່ ເພາະວ່ານຳພໍ່ນ້ອງເປວນີ້ມີຍອດສົມທົບນີ້ 1 ລ້ານກັບ 2 ແສນກີບເນາະພີ່ນ້ອງເນາະ ຫຼືວ່າ 2,000 ບາດ ຫັກອອກຈາກຄ່າເປີເຊັນໄປແລ້ວເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ. ໂອ້ຍເນາະ ຟ້າຝົນຕົກແລ້ວຄືມາແດດມາເອົ້າແທ້ບາດນີ້ ໜ້າແດດປີ້ໆ ດຳຂີ້ດີຢູ່ບາດນີ້ພີ່ນ້ອງເອີຍ. ໃຊ້ຄຣີມຫຍັງເດ້ບາດນີ້ເນາະ. ເອົາ ຫັ້ນແຫຼະເນາະ ຜູ້ ຕັດມາທາງນີ້ກ່ອນ ໃສ ເອົາ ຕົກແຮງໃດບ້ານເຈົ້າມື້ວານນີ້ເນາະ. ໄປຫວຽດມາມື້ວານນີ້ ຢູ່ພຸ້ນບໍ່ໄດ້ຕົກພີ່ນ້ອງເອີຍ. ບໍ່ໄດ້ຕົກບໍ່? ບໍ່ ບໍ່ໄດ້ຕົກແຮງ. ກໍເລີຍອັນນ່າ ອັນນີ້ກັບໜ້າກ້ອງກໍມັນຢາກມືດ. ໂອ້ຍເນາະ ເອົາ ຍ່າງມາພີ້ກໍໄດ້ອ້າຍ ມາພີ້ກ່ອນກໍໄດ້. ເອົາ ມາເບິດນຳກັນສຸຄົນຫັ້ນແຫຼະ. ເອົາ ມາພ້ອມໜ້າພ້ອມຕາກັນເນາະ ມີນຳກັນສີ່ຄົນເນາະ. ເອົາ ຢູ່ດີມີແຮງ ສະບາຍດີເນາະ. ເອົາ ດຽວມາແຈ້ງບອກກ່ອນເນາະ ແລ້ວກະພ້ອມຈັດແຈງໝ່ອງທີ່ເຮົາຊິເອົາລົງໄດ້ບາດນີ້ ເພາະວ່າມື້ນີ້ເນາະ ປະມານຊ່ວງທ່ຽງ ຫຼື ຊ່ວງບ່າຍ ດ່າເລີ. ໂດຍ. ໜຶ່ງ ຫ້າມໄປໃສເດັດຂາດ ຫ້າມໄປຫາຢູ່ຫາກິນ ຫ້າມຫຼັບຫ້າມນອນ ຫ້າມມີນັດມີໝາຍ ຕັດອອກໄປກ່ອນມື້ນີ້ເດີ. ຊ່ວງທ່ຽງ ຫຼື ຊ່ວງບ່າຍ ເພາະວ່າເຮົາມີນັດໝາຍ. ຮະ? ແມ່ນໆ ຖ້າຢູ່ນີ້ແຫຼະມື້ນີ້. ດຽວເບິ່ງນຳກັນ ເພາະວ່າດຽວເສົາມາແລ້ວ ບັດເຈົ້າຂອງຜູ້ຮັບລົດບໍ່ຢູ່ ລົດມັນຊິວຸ່ນວາຍ ມັນຊິຫຍຸ້ງຍາກເນາະ. ຢາກໃຫ້ມັນລາບລື່ນກໍເບິ່ງແຍງນຳກັນຫັ້ນນະ. ຫັ້ນແຫຼະ ທາງນ້ອງນີ້ບໍ່ໄດ້ໄປໂຮງຮຽນບໍ່ເຈົ້າ? ບໍ່ໄດ້ໄປ ບໍ່ມີສິນ ວ່າຊິຫຍິບມື້ວານນີ້ ແຕ່ເຂົາປິດຮ້ານ. ປິດຮ້ານ. ໂດຍ. ສິ້ນຂາດຊັ້ນບໍ່? ມີຈັກຜືນອັນ? ສອງຜືນ ຍັງບໍ່ໄດ້ຫຍິບ. ຂາດເບິດສອງຜືນເລີຍ? ບໍ່ໄດ້ຂາດອັນນັ້ນ ຍັງບໍ່ໄດ້ໄປຫຍິບ. ຊື້ສິ້ນໃໝ່. ອໍ ຊື້ສິ້ນໃໝ່. ແມ່ນແຫຼະ. ແຕ່ວ່າຍັງບໍ່ທັນໄດ້ໄປແຕ່ງເນາະ. ແມ່ນແຫຼະ. ສອງຜືນ. ໂດຍ ເອົາ ພໍດີແລ້ວ ທາງບໍ່ຍາວພີ່ນ້ອງເອີຍ. ເນາະ ເປັນຈັ່ງໃດ ມາກັບພາຍຸບໍ່ມື້ວານນີ້? ມາ ພີ່ນ້ອງມາ ມາຮອດກໍຝົນຕົກເລີຍບໍ່? ໂດຍ ຕົກກັນທາງບ້ານເຮົາກະເນາະ ຫຼັງຄາຈົນເລິກພີ່ນ້ອງເອີຍ. ເສຍຫາຍຫຼາຍເນາະ ບ້ານເຮົາກໍຫຼາຍຫຼັງຄາ ຫຼາຍຄອບຄົວຢູ່ ເນາະ. ເສື້ອຜ້າແມ່ນບໍ່ທິບ. ອໍ ແຕ່ວ່າພາຍຸເຂົ້າມາເສັ້ນທາງບ້ານ ທາງດົງເຫັນພີ້ນີ້ເນາະ. ໂດຍ. ໂອ້ຍເນາະ ເອົາ ຈັ່ງໃດກໍຕາມແຕ່ເນາະ ມື້ນີ້ຂໍໃຫ້ຜ່ານພົ້ນໄປດ້ວຍດີ. ດຽວແຈ້ງນຳບໍ່ຍາວນຳເນາະ ແຕ່ມື້ເຊົ້ານີ້ແຈ້ງໄປໃນກຸ່ມທາງທີມງານແລ້ວ ມື້ເຊົ້ານີ້ພີ່ນ້ອງ ອັນວ່າທາງເສົາເນາະ ທາງເສົາບ້ານນ້ອງເພິ່ນນີ້ແຫຼະ ມາ ເສົາເກົ້າຕົ້ນ ຍາວ 4 ແມັດ 20 ໜ້າ 15 ຕົ້ນລະ 6 ແສນໄດ້ບໍ່ຍາວ. ໂອ້ ບອກວ່າອ້າຍເພິ່ນວ່າຂໍເພີ່ມເດີ ນ້ຳມັນມັນແພງໂຫດໂພດເພິ່ນວ່າ. ມີແຕ່ນ້ຳມັນນະຕອນນີ້ເນາະ. ໂດຍ ກໍເລີຍວ່າເອົາ ຈັ່ງໃດກໍໄດ້ ວ່າກໍໄດ້ລວບລວມເບິດກໍຊິປະມານ 5 ລ້ານ 4 ແສນປາຍນີ້ແຫຼະ ສົມທົບຊ່ອຍກັນໄດ້ເຮົາເນາະ. ໂອເຄ. ເພາະວ່ານຳຂ້ອຍກໍມີຢູ່ລ້ານສອງ ປະມານ 2,000 ບາດນີ້ແຫຼະ. ກໍ 2 ລ້ານປາຍ. ອາຈານລາວ ລາວ ພໍດີແລ້ວເນາະ ກະຊິພໍຢູ່ຕິເນາະ. ຈັ່ງວ່າເບິ່ງກ່ອນ ນຳມາປ້ອງ ປະທານເນາະ ນຳມາປະທານປ້ອງ ຍັງບໍ່ໄດ້ຂຶ້ນມາຫັ້ນແຫຼະ. ນຳເຮົາກັນນະຊິພໍຢູ່ຕິ. ໂດຍ ຈັ່ງວ່າລວບລວມເບິ່ງນຳກັນອີກເທື່ອໜຶ່ງ ພີ່ນ້ອງເອີຍ ມາບຸນອີກເດ້. ຫານເອົາຊະເນາະ ອີດອກ ຄັນວ່າຈົບຈາກເສົາແລ້ວກໍຈັ່ງວ່າ ໃຜມີງົບກໍຮັບຜິດຊອບຕີນຄຽງເລີຍບາດນີ້ ໄປສ້າງເລີຍເດີ. ບາດນີ້ແຕ່ທາງຂ້ອຍນະຊິໄດ້ເບິດແຕ່ຊ່ຳນີ້ລະ ຖ້າວ່າມີມາເພີ່ມຈັ່ງວ່າກັນອີກເທື່ອໜຶ່ງ. ໂດຍ ໂດຍ ເອົາເນາະ ໂອເຄຊະເນາະ. ເອົາ ບາດນີ້ໃສຄືວ່າອັນຊິປັບໜ້າດິນຊະເອີຍ? ຮະ? ຢາກໄດ້ 2 ລ້ານ. ແມ່ນແຫຼະ ວານນີ້ໄປເວົ້າແລ້ວ ໄປເວົ້າ. ອໍ ນີ້ໜ້ອຍໜຶ່ງກໍຢາກໄດ້ລະແທ້ເນາະ. ບໍ່ແມ່ນໂນ່ນໆ ນີ້ເປັນທ່ຽງລະ ໃຫ້ມັນກວາດຊື່ໆ ຢາກໄດ້ 2 ລ້ານ. ໂອ້ ເກີນບໍ່ ໄຖໜ້ອຍດຽວໜຶ່ງເນາະ ໄຖປັບພໍໄດ້ປຸກເຮືອນນີ້ນະນີ້. ແບບໂນ່ນ ບໍ່ແລ້ວ ບາດນີ້ເຂົາມາຮອດພີ້ເດີ ນີ້ກໍທ່ຽງແຫຼະ ເຮັດແຕ່ກົກກ້ວຍນີ້ ວ່າ 2 ລ້ານ ມື້ນີ້ກໍເປັນ ມື້ນີ້ 2 ລ້ານ. ໂອ້ ອັນມີຈັກເຈົ້າຊະ? ມີຫຼາຍເຈົ້າຢູ່ບໍ່ ລົງນະ? ເຈົ້າດຽວບໍ່? ລອງໄປຫາເບິ່ງຫຼາຍເຈົ້າເບິ່ງຢູ່ອ້າຍ ລອງຄົ້ນຄວ້າເບິ່ງຢູ່. ມີຢູ່ຫຼາຍເຈົ້າ ບໍ່ໄດ້ບອກ. ລອງໄປຫາຫຼາຍເຈົ້າເບິ່ງ ໃຫ້ປະມານງົບເຮົາມີລ້ານໜຶ່ງ ກໍໃຫ້ເພິ່ນໄຖ ເຮົາກໍບອກເພິ່ນປະມານວ່າເຮົາໄຖກັບປຸກເຮືອນໄວ້ນີ້ ໄຖມາແຖວນີ້ໄດ້ ໃຫ້ມັນພຽງນີ້ນີ້ ມັນ 2 ລ້ານ ມັນແພງໂພດ. ເຮົາຈະໄດ້ 2 ລ້ານ ກຳງົບເຮົາບໍ່ພໍເນາະ ເວົ້າເລື່ອງເງິນນີ້ແຫຼະ. ເພິ່ນວ່າມັນປັບລາຍມັນເລິກ ໄຖນີ້ປັບທຳມະດາ. ເຈົ້າຫັ້ນແຫຼະ ລອງຄົ້ນຄວ້າເບິ່ງເນາະ ເຈົ້ານີ້ເພິ່ນເອົາ 2 ລ້ານ ເຮົາບໍ່ເອົາ ຕັດອອກໄປເລີຍ ໄປຫາເຈົ້າໃໝ່ເບິ່ງ. ໄປຫາເບິ່ງໄລ່ເບິ່ງແຖວນີ້ມີດອກ ໄລ່ເລາະເບິ່ງ. ໂອ້ຍ ຢູ່ກັນຢາງ ຢູ່ກັນຢາງຫັ້ນກະມີບໍ່ລົດຮອດ? ມີຢູ່ຫັ້ນແຫຼະ ຍັງວ່າເຈົ້າລະໄປຊອກຫາເພິ່ນນະ ໃຫ້ນຳເພິ່ນມາເບິ່ງ. ງົບມີເທົ່າໃດສະ ທາງເພິ່ນແຈ້ງມານະ ປັບໜ້າດິນນີ້ບໍ່ລະ? ລ້ານໜຶ່ງບໍ່? ບໍ່ເພິ່ງບໍ່? ນຳບໍ່ເພິ່ງ ລ້ານໜຶ່ງຊະບໍ່ ເພິ່ນວ່ານະ. ໂດຍ. ລອງຄົ້ນຄວ້າເບິ່ງເດີ. ລອງຄົ້ນຄວ້າເບິ່ງເນາະ. ເອົາ ມີແຕ່ວ່າເປັນຈັ່ງໃດຊະ ວ່າຖ້າເຮົາປັບແລ້ວນີ້ ເສົານີ້ເຮົາມັນຊິໄດ້ ຄັນວ່າໄດ້ປັບດິນເສົານີ້ ມັນຊິໄດ້ຍົກຍ້າຍອີກຮອບໜຶ່ງເດ້ບາດນີ້ເນາະ. ຊິເອົາລົງໝ່ອງໃດກ່ອນ ໝ່ອງກະແບບວ່າບໍ່ຍົກຍ້າຍ ຢູ່ຮົ່ມນີ້ບໍ່? ປະເອົາລົງຢູ່ໄດ້ເນາະ. ຮະ? ເອົາລົງບ່ອນນັ້ນ ເສົາ ຈະມາຈະປັບເດ ໄວ້ນີ້ກໍຍາກ ກໍຍ້າຍໄປຍ້າຍມາປັບຕົວນັ້ນເດ້. ກົກກ້ວຍນີ້ເອົາລົງໄດ້ນີ້ບໍ່? ເອົາລົງເລີຍກົກກ້ວຍ. ໂອ້ ເສຍດາຍເດ້ເນາະ ໝາກມັນເນາະ ກົກກ້ວຍໄຖລົງຫັກ ຄືວ່າລະ ຄັນວ່າເວົ້າເຖິງ ຄັນວ່າບໍ່ຢາກປັບກະໄດ້ຄືກັນໄດ໋ ມັນບໍ່ເຖິງກັບວ່າໜັກປານໃດ ໜ້າດິນງາມຢູ່. ແຕ່ນີ້ເຮົາມີແຕ່ວ່າເຮົາເອົາໝາກຈົກແປງໆເອົາຈັກໜ້ອຍກໍໄດ້ຢູ່. ແປງເຊາະໆເອົານີ້ ແຕ່ມັນແພງຫຼາຍກໍມັນກໍຄືວ່າຫັ້ນແຫຼະ. ບາດນີ້ບອກເຂົາໄປບອກຈະໄດ້ 2 ລ້ານ. ລ້ານ ລ້ານຫ້າ ລ້ານຫ້າ ເຂົາບອກເຂົາເຮັດ ວ່າຕົວ 2 ລ້ານ ມາເຮັດ ເປັນມື້ນີ້ ເຂົາວ່າ 2 ລ້ານ ຮັບໃຫ້ເຂົາ. ໂດຍ ຊັ້ນກໍເອົາລົງຮົ່ມນີ້ຊະເນາະ. ລຽງຮົ່ມໄວ້ນີ້ເປັນຫຍັງ? ລຽງໆໄວ້ນີ້ ມີແຕ່ໄປຫາໄມ້ຫັ້ນລະມາອ້າຍເດີ. ເຈົ້າ ເຈົ້າ. ໄປຫາໄມ້ມາໄປ. ມີບໍ່? ມີ. ຫາໄມ້ມາຮອງລຽງເດ້ ຄັນບໍ່ຮອງນີ້ປວກກິນໃນນ້ຳນີ້ຮຽບຮ້ອຍເດ້ນີ້. ໄດ້ ເອົາລຽງແລ້ວເຮົາຫາແພຢາງມາປົກໄວ້ບາດນີ້ ເພາະວ່າຈັກຍາມໃດຊິໄດ້ຍໍມັນ ທັງເທື່ອບໍ່ມີງົບມັນກໍໄປຕໍ່ບໍ່ໄດ້ເດ້. ແມ່ນ. ຈັກຊິໄດ້ຍາມໃດນະ ຄັນຊິເວົ້າກະ ເວົ້າເລື່ອງເງິນນັ້ນແຫຼະເນາະຫຼ້າເນາະ. ເວົ້າເລື່ອງກິນກໍຖ້າບໍ່ມີແນວກິນກໍແມ່ນບໍ່ອີ່ມ ຄືເຮົາເວົ້າກັນແຫຼະເນາະ. ແມ່ນແຫຼະ ນີ້ຄືກັນນັ້ນແຫຼະ. ອັນນີ້ຄືກັນນະ ບໍ່ມີເງິນກໍໄປຕໍ່ບໍ່ໄດ້ ເພາະສະນັ້ນໄດ້ແຕ່ເສົາແຫຼະ ເຮົາຊິປົກໄວ້. ແມ່ນແຫຼະ. ມາລຽງໄວ້ແລ້ວປົກໄວ້ ຢ້ານວ່າມັນຟ້າຝົນຕົກຮຳມັນຊິມອດກິນຫັ້ນນະ. ແລ້ວກໍເບິ່ງນຳກັນວ່າໄມ້ນີ້ຊິແບບໃດ. ນີ້ເນາະ ໄມ້ ເອົາລະ ໄປຫາໄມ້ມາໂລດອ້າຍເດີເຈົ້າ ໄປຈັດແຈງໂລດ ໄປເບິ່ງເດີ. ເອີຍເນາະ ໄປທາງອັນລະ ບາດນີ້ໄປພຸ້ນກໍໄດ້ ໄປຕຽງພຸ້ນກ່ອນກໍໄດ້ ເຮົາໄປ ຢາກໃຫ້ພໍ່ເຈົ້າອັນເພິ່ນ ນີ້ແຫຼະອ້າຍ ເອົາລຽງໄວ້ນີ້ແຫຼະ ເອົາສາມແຖວເດີ ລຽງສາມແຖວ ເອົາລົງນີ້ກ່ອນກໍໄດ້ ມີບໍ່? ຫາເບິ່ງເດີ ຫາຢືມເສົາຫຍັງເພິ່ນ ມີບໍ່? ເສົາໃຜນັ້ນນະ? ເບິ່ງເດ້ ຢືມລາວເດ້ ໄປເອົາມາແລ້ວບໍ່ໄດ້ເດ້. ເອົາສູງໆ ລົດຮອງໄວ້ ມັນຈັ່ງນັດມາດຕະຖານເດ້. ໄດ້ ໄມ້ຢາງບົງຫັ້ນນະ ເສົາໄມ້ອັນຊຸມເຈົ້າຂູດຫັ້ນ. ເອົາ ເປັນຈັ່ງໃດທາງນີ້ເນາະ? ຄືໜ້າຂາວແທ້ ເອົາຫຍັງທານະ? ທາກັນແດດເນາະ ທາກັນແດດ. ມັນກໍກັນໄດ້ຢູ່ເດ້ເນາະ ມີແຕ່ເຈົ້ານີ້ແຫຼະທາກັນແດດແດ່. ເລີຍ ເອົາ ຫັ້ນແຫຼະເນາະ ກະຕາມທີ່ໄດ້ຍິນນຳກັນຫັ້ນແຫຼະເນາະ. ເອົາ ດຽວນັ່ງນີ້ກ່ອນກໍໄດ້ລະ. ເອົາ ນີ້ລະວ່າຊິນັ້ນກັນ ເອົາ ເປັນຫຼັງຢູ່ກ້ອງກັນ. ໂອ້ ນີ້ຕຽງໃຜເຮັດອັນນີ້ນະ? ພໍ່ ຮະ? ພໍ່ເຮັດ. ເອົາ ໂອເຄ ເອົາ ດຽວນັ່ງພູດຄຸຍກັບນ້ອງເພິ່ນກ່ອນພີ່ນ້ອງ. ຈັກອັນນີ້ ເພາະວ່າມື້ນັ້ນມາແຈ້ງມື້ນະ ຈັກແນວໃດມື້ນະເນາະ ບໍ່ລົງໂຄງເຄງຢູ່ ຫິວເຂົ້າກໍຫິວວ່າຊັ້ນ ກໍເລີຍອັນນີ້ແດ່. ໂອ້ ດີແຕ່ວ່າມີຮົ່ມເນາະ ເຮືອນເຈົ້ານີ້ເນາະ. ໂອ້ຍ ຢ່າຕັດເດີນີ້ເດີ ເອົາໄວ້ ເອົາໄວ້ເຮັດຮົ່ມ ປຸກເຮືອນກໍເພິ່ນເຮັດຢູ່ເຮັດກິນກໍຊິໄດ້ຢູ່ນີ້ເດ້ນີ້. ສະອາດສະອ້ານນີ້ເດ້ນີ້. ອັນນັ້ນມັນຍັງສະຫຼາດຊາຍຫຍັງ? ຮະ? ໂອ້ ແບບນັ້ນ ສາຍເຄເບິນຫັ້ນບໍ່? ຂ້ອຍກໍບໍ່ຮູ້. ເອົາ ຂອງໃຜຊັ້ນ? ກໍບໍ່ຮູ້ ເຂົາເກັບແຕ່ໃສ່ເນາະ. ເອົ້າ ເຫັນບໍ່ ເຂົາຕາກເສື້ອຜ້າກໍແບບນັ້ນແບບນີ້ເດ້. ບໍ່? ອໍ ເອົາ ຄືເອົາໃຫຍ່ແທ້ເນາະ ໄວ້ເອົາປະມານຊ່ຳແຂ້ງນີ້ນະ. ເອົາຮອງເສົານະ. ວ້າ ໂອ້ ໃຫຍ່ແທ້ນີ້. ດຽວຈະໄປເບິ່ງນຳລາວກ່ອນວ່າຊັ້ນນີ້ພີ່ນ້ອງເອີຍ ໄປເບິ່ງກ່ອນກໍລະລະປະ. ໂອ້ຍ ຊິໄດ້ນັ່ງ ເອົາໄປຍ່າງພູດຄຸຍນຳກັນພຸ້ນນະ ຈະໄປເບິ່ງເຮັດຊ່ອຍກັນພຸ້ນກໍໄດ້ປະ. ໂອ້ ເອົາໃຫຍ່ແທ້ອ້າຍ. ຮະ? ເອົາ ຈັກສາມເສົາເນາະ. ບໍ່ໄດ້ໃຫຍ່ປານໃດ ສະພໍດີເນາະ. ໂອ້ ມາແລ້ວ ທາງນີ້ກໍໂພດແລ້ວນີ້ເນາະ. ໂອ້ ໄດ້ແລ້ວ ສາມສີ່ແຖວ ສາມສີ່ແຖວ. ຫຍັບໄໝລະ ຫຍັບໄໝລູກ. ເຣ ອັບນັ້ນ ອ້າຍຈຸນນະ. ເອົານອກໄໝລະ. ອ້າຍນະ ຈຸນຍົມຢູ່. ເຮັດຈັກສາມແຖວຮະ ເອົາສຸດເລີຍໂລດ. ມາອີກອັນໜຶ່ງເນາະ ສາຍຢາງເດ້ ສາຍຂອງໃຜ. ຈຸ ເອກ ຍາຍປືວ່າ ບໍ່ໄດ້ຍາຍເລີຍ. ເອີຍ ເອົາ ລາວລ້ຽງນີ້ ລາວເມື່ອຍ ສະລິງກະວາງນີ້ກ່ອນກໍໄດ້ ລ້ຽງນີ້ກໍໄດ້ ໃຫ້ມັນຢູ່ຮົ່ມນີ້ແຫຼະ ພໍດີລະ. ຈຸດໄວ້ ເນາະ. ພີ່ອ້າຍລົງພີ້ກໍໄດ້ ອ້າຍນີ້ ຕາໜ້ານີ້. ເສົານັ້ນປະມານ 4 ແມັດ ພໍດີແລ້ວນີ້. ຈັດແຈງເນາະ. ເອົາ ອັນນີ້ເບິ່ງແຍງນຳກັນ ປະມານຊ່ວງທ່ຽງຫຼືຊ່ວງບ່າຍເນາະ ຂອງມື້ນີ້ແຫຼະ. ແລ້ວກໍເບິ່ງນຳກັນ. ເອົາລະ ລ້ຽງນີ້ຈັກເຮັດສອງແຖວຂຶ້ນ ໃຫ້ມັນເປັນຮົ່ມນີ້ພໍດີ. ນີ້ຈັ່ງເອົາມີດມາ ຖາງຈັກໜ້ອຍ. ຈະເວີກໄປທີ່ໄຫນ ກໍຍັງຕາມ ແລ້ວນີ້ເນາະ. ໂອເຄ ບາດນີ້ພໍແລ້ວອ້າຍເດີ ໄດ້ແລ້ວ ມີແຕ່ລໍເສົາມາເນາະ. ເອົາ ດຽວຊິໄດ້ນັ່ງຢູ່ຮົ່ມນີ້ແຫຼະຊະ ພີ່ນ້ອງເອີຍເນາະ. ໂອເຄ ນີ້ກໍຊິໄດ້ເຮັດຮົ່ມແລ້ວ ໝ່ອງເທື່ອໄດ້ປຸເຮືອນຊານກໍພໍໄດ້ຊົນເນາະ. ອັນນີ້ມີຫຍັງຊະນີ້? ໂອ້ໂຫ ໃຜເອົາມາປູກໃສ່ນີ້? ໂອ້ ເນາະ ຄັກແລ້ວນີ້. ໃບຫຍັງນະ? ໃບຫຼອກເຜິ້ງບໍ່? ອັນວ່າໃບມັນຄ້າຍໆຄືໃບຕົ້ນກ້ວຍນີ້ບໍ່? ກ້ວຍໄມ້ນີ້ບໍ່? ຫຼອກສີເຫຼືອງເນາະ. ນັ້ນລະ ຄ້າຍໆຄືຫຼອກກ້ວຍໄມ້ນີ້ ນີ້ ແພງເດ້ນີ້. ໂອ້ ແຕ່ກ່ອນນີ້ເນັ້ນ ພີ່ນ້ອງເອີຍ. ເອົາ ສາວເບິ່ງເດີ ຂໍອະນຸຍາດນັ່ງນຳແດ່. ອໍ ແມ່ນຫຍັງນະ ມັນຄື ບໍ່ສຽງລົມ. ໝ່ອງອັນລາວປັບດິນໃໝ່ ມັນຄືເລະຄັກແທ້ນະບໍ່? ອໍ ມັນເຈີນເນາະ. ດິນມັນບໍ່ແໜ້ນ ມັນນ້ຳທະລັກລົງມາ ພີ່ນ້ອງ. ໝ່ອງດິນທາງນ້ອງກໍມີ. ທີນີ້ບໍ່ຍາມາແຈ້ງຫຍັງລູກ? ມີເພີ່ມເຕີມຫຍັງແດ່? ບໍ່. ເພິ່ນມາ ມີແຕ່ວ່າອັນ ມາຖາມຂ່າວເນາະ. ໂອ້ ເມືອໃດຜູ້ບ່າວ? ທາງນ້ອງສຸຂີ ນີ້ກໍເມືອບ້ານນັ້ນກໍ ອົກຫັກກັບຜູ້ສາວຢູ່ບ້ານໂຄກໃຫຍ່ນີ້ກໍ ພີ່ນ້ອງເອີຍ ກໍເປັນຫຼານໝູ່ຊຽງແຫຼະຜູ້ນັ້ນກໍເນາະ. ເອົາ ກະມີແຕ່ວ່າມື້ນີ້ເບິ່ງນຳກັນເດີ ບໍ່ຕ້ອງໄປໃສເດີຫຼ້າເດີ. ຫຼັງຈາກເຮົາເອົາເສົາລົງແລ້ວກະຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນ ແລະກະທາງພີ່ນ້ອງ FC ເວົ້າຫຼັງໆ ໃຫ້ຊັດເຈນເນາະ ບໍ່ຕ້ອງອາຍ ເພາະວ່າເຮົາເລີ່ມມື້ນີ້ ເຮົາຊິເລີ່ມມື້ນີ້ ເຮົາຕ້ອງເລີ່ມ ຄວາມສາມາດນີ້ຕ້ອງຫຼາຍກວ່າເກົ່າເດ້ເນາະ. ບໍ່ແມ່ນວ່າເລີ່ມມື້ມາແລ້ວມັນຍັງຫັນຫຼັງໃສ່ນີ້ ມັນກະບໍ່ແມ່ນໄດ໋ເນາະ. ເລີ່ມມື້ນີ້ເລີ່ມຊິຮູ້ຈັກກັນແລ້ວ ບັດນີ້ກໍເຮົາຕ້ອງພະຍາຍາມສຶກສາເນາະ ເອົາຄວາມອາຍນັ້ນຕັດອອກໄປ ໃຫ້ຄວາມກ້ານັ້ນເຂົ້າມາຫຼາຍໆ. ໂດຍ ໜຶ່ງມານີ້ກະການໄປມາຫາສູ່ ຫຼັກໆເລີຍກະການໄປມາຫາສູ່ ການກິນການຢູ່ຈັ່ງຊີ້ ກະໄປນຳຄົນໜຶ່ງກະອີກແນວໜຶ່ງ ໄປນຳຄົນອີກກະອີກແນວໜຶ່ງ ການນິໄສໃຈຄໍມັນກະຊິບໍ່ຄືກັນເນາະ. ເພາະສະນັ້ນກະຫຼັກໆເລີຍກະເອົາແນວມັນດີມັນງາມຫັ້ນແຫຼະເດີ. ວ່າອ້າຍນີ້ນານໆທີເຂົ້າມາທາງບໍ່ຊຽງກັບພີ່ນ້ອງ ມີແຕ່ວ່າກໍຢາກຝຶກສອນການເວົ້າການຈາ ການໄປມາຫາສູ່ ໃຜມາຫາສູ່ກໍຍົກມືສະບາຍດີເພິ່ນກ່ອນ ບອກທາງພໍ່ກັບແມ່ເຈົ້ານຳເດີ. ອັນນີ້ບໍ່ແມ່ນວ່າມາແລ້ວບັດພົບ 3 ເດືອນ 4 ເດືອນແລ້ວພົບເຈີກັນ ຍັງບໍ່ທັນໄດ້ອັນນີ້ຢູ່ ເອົາໄປເອົາມານີ້ຍັງບໍ່ທັກທາຍທາງພີ່ນ້ອງເພິ່ນກ່ອນ ມັນກໍບໍ່ຄັກປານໃດເນາະ. ອັນນີ້ສຳລັບທາງບໍ່ຊຽງແນະນຳບອກເດີຫຼ້າເດີ ອັນນີ້ມັນເປັນຄວາມງາມຄວາມດີ ຄືຍ່າງມາຄືອ້າຍເປີດກ້ອງມາຈັ່ງຊີ້ນີ້ ຍົກມືສະບາຍດີ ບໍ່ແມ່ນວ່າສະບາຍດີແຕ່ທາງບໍ່ຊຽງ ຄືທາງພີ່ນ້ອງເພິ່ນເບິ່ງຢູ່ນະ ຄືພີ່ນ້ອງເພິ່ນຍ່າງ ຄືຍ່າງກ້ອງເຂົ້າມານີ້ເພິ່ນເບິ່ງແລ້ວນີ້. ເພາະສະນັ້ນກໍສະບາຍດີທາງພີ່ນ້ອງປ້າລຸງ FC ເນາະ ທີ່ເພິ່ນເບິ່ງ ເປັນຫຍັງຈັ່ງວ່າຊັ້ນ ກະເພິ່ນກະຂຶ້ນ ເພິ່ນຮັກເພິ່ນຊອບ ກະຄືນິໄສໃຈຄໍ ຂຶ້ນຢູ່ກັບເຮົາເບິດຫັ້ນແຫຼະເດີ. ເພາະສະນັ້ນກະມັນທຳຄວາມດີ ໃຜໄປມາຫາສູ່ກະເປັນເຮົາເອງຫັ້ນແຫຼະ ຄັນຊິເວົ້າກັນເນາະ ພີ່ນ້ອງເອີຍ. ເວົ້າຫຼາຍກະຢ້ານວ່າອັນນັ້ນ ມີແຕ່ວ່າເຮົາຝຶກຝົນເອົາຫັ້ນແຫຼະ ຄ່ອຍສອນເອົາ. ເອົາ ດີແລ້ວ ນ້ອງເພິ່ນກໍເຂົ້າ ປ.1 ມ.1 ເນາະ ມ.1 ກໍ ເດືອນ 9 ໂອ້ ເດືອນ 9 ເນາະ ເຮົາຮຽນ ມ.1 ນະ ເດືອນ 9 ຮຽນກໍຍັງບໍ່ ຮຽນຂຽນກໍຍັງບໍ່ທັນໄດ້ແຕກຢູ່ພີ່ນ້ອງ. ບວກເລກກໍເປັນຢູ່ບໍ່? 10 ບວກ 10 ເປັນເທົ່າໃດ? ເປັນເທົ່າໃດ? 20 ບໍ່? ອ້າວ ສະບາຍ. ເອົ້າ ກໍຊິເປັນຫຍັງ? ອ້າວ ບໍ່ຢາກ ບໍ່ຢາກຖາມບໍ່? ໂອ້ຍ ພີ່ນ້ອງເນາະ ອັນນີ້ແຫຼະ ອັນນີ້ການຮ່ຳການຮຽນກໍມັນກໍ ຫຼາຍຢ່າງເນາະ ຫຼາຍປັດໄຈ ຄັນຊິເວົ້າກະ ຖ້າອ່ານອອກຂຽນໄດ້ນີ້ກະດີຄືກັນ. ເນາະ ແຕ່ວ່າເວົ້າເລື່ອງເຮືອນນີ້ ບໍ່ຊຽງຍັງບໍ່ທັນໄດ້ຖາມຈັກເທື່ອໄດ໋ນີ້ນະ ຍັງບໍ່ໄດ້ຖາມຈັກເທື່ອວ່າ ອັນນີ້ ແຕ່ວ່າກະ ມັນກະຂຶ້ນກັບຜູ້ຊ່ອຍເນາະ. ໂດຍ ແຕ່ກໍໄດ້ ແຕ່ວ່າຢາກຖາມເຈົ້າກ່ອນນະເນາະ ອັນຍັງບໍ່ທັນໄດ້ຖາມຈັກເທື່ອ ແຕ່ວ່າຖ້າເຮືອນມັກທີ່ສຸດນີ້ ມັກແບບໃດທີ່ເຈົ້າມັກ? ເຮືອນນະ? ແມ່ນ. ມັກເຮືອນ. ແມ່ນ ມັກເຮືອນນະ ມັກຊົງແບບໃດຫັ້ນນະ ແບບປູນບໍ່ ຫຼືວ່າເປັນຊົງເຮືອນ ຫຼືວ່າມັກແບບໃດ? ມັກເຮືອນ. ແມ່ນ. ຢາກໄດ້ເຮືອນນະ ຂ້ອຍຢາກໄດ້ເຮືອນກໍ່ເນາະ. ຢາກໄດ້ເຮືອນກໍ່. ເຮືອນໃດກໍໄດ້. ແຕ່ວ່າຂ້ອຍມັກເຮືອນກໍ່ ແຕ່ເຮືອນໃດຂ້ອຍມັກໝົດ. ແຕ່ວ່າໃນນິໄສແມ່ນ ແຕ່ວ່າໃນໃຈນີ້ຄືມັກນີ້ມັກເຮືອນກໍ່ເນາະ. ໂດຍ. ແຕ່ວ່າຖ້າເວົ້າເຖິງກໍຄືເອົາແບບໃດກໍໄດ້ເນາະ. ໂດຍ. ກໍ່ນີ້ແພງເດ້ ເຮືອນກໍ່ນີ້ ຈະເບິ່ງໂລດເຮືອນນີ້ ຍັງບໍ່ທັນໄດ້ໄປຊິໄດ້ນີ້ ເບິດເປັນເທົ່າໃດຮ້ອຍລ້ານແລ້ວພີ່ນ້ອງ. ຕອນໜຶ່ງມາເຮືອນລາວກໍໃຫຍ່ແດ່ລະ ກະດີນຳທາງຜູ້ໃຫຍ່ເພິ່ນຊົດຊ່ອຍພີ່ນ້ອງເນາະ. ແລ້ວຖ້າບໍ່ມີຜູ້ໃຫຍ່ຊ່ອຍກະຈັກຊິຈັ່ງໃດແລ້ວລາວກະ ເອົາ ຫັນມາເບິ່ງທາງນີ້ນຳແດ່ເດີພີ່ນ້ອງເອີຍ ທາງນ້ອງໃຈດີນຳແດ່ເນາະ. ຕອນນີ້ໄດ້ແຕ່ເສົາ ເສົາເຮົາກຳລັງລໍລົງແຫຼະພີ່ນ້ອງເອີຍ ກະຫຼາຍຜູ້ຫຼາຍຄົນພີ່ນ້ອງ ໄດ້ເຮືອນແບບນີ້ກະດີໃຈແລ້ວ. ເຮືອນແບບນີ້ກະໜຶ່ງມານີ້ ມັນກະງາມ ແລ້ວກະໄວ ແລ້ວກະໄດ້ຢູ່ໄວ ແລ້ວກະງົບກະມັນບໍ່ບານປາຍເນາະ. ງາມພີ່ນ້ອງເອີຍເນາະ. ໃສ່ຝາໄມ້ຝາເຊລາໃຫ້ຫຍັງ ເຂົາເຈົ້າເຫັນບໍ່ ເຮືອນຄືເຮືອນນ້ອງມາຍນະ ຢູ່ບ້ານສະກີພີນນະ ຂຶ້ນໄປເຮືອນນ້ອງນ້ຳນະ. ເຫັນຢູ່. ງາມບໍ່? ງາມ. ເບິດເທົ່ານັ້ນແລ້ວພີ່ນ້ອງເອີຍ. ແຕ່ວ່ານັ້ນກໍເກົ້າຕົ້ນແລ້ວ ບໍ່ໄດ້ນ້ອຍແລ້ວນັ້ນ ຫຼັງບັກໃຫຍ່ແລ້ວ ເຮືອນນ້ອງນ້ຳຫັ້ນກະ. ແລ້ວກໍຂຶ້ນຢູ່ກັບທາງຜູ້ທີ່ເພິ່ນຊິຊ່ອຍເນາະຫຼ້າເນາະ. ໂດຍ. ເຮົາກໍບໍ່ເວົ້າວ່າຊິຢາກໄດ້ແບບນັ້ນແບບນີ້ເນາະ. ໂດຍ. ເພິ່ນຊ່ອຍແບບໃດເຮົາກໍຮັບເອົາເນາະ ກໍຖືວ່າເປັນບຸນເຮົາເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເນາະ. ມື້ນີ້ກໍຊິໄດ້ມອບເສົາໃຫ້ທາງນ້ອງເພິ່ນ ເສົາໄມ້ ແລ້ວກໍຍັງຕີນຂຽງກໍຈັ່ງວ່າກັນ ເພາະວ່າງົບນຳບໍ່ຊຽງນີ້ເບິດແລ້ວພີ່ນ້ອງ ເຂດຂອງທາງນ້ອງໃຈດີນີ້ ແລ້ວກໍຍັງເບິ່ງນຳກັນອີກຕໍ່ໄປເນາະ ຫຼາຍເຂດ. ຄັນວ່ານັ້ນກໍຊິລົງໄປຢ້ຽມຢາມທາງພຸ້ນຢູ່ ບ້ານບ່າວຕະໂລະພີ່ນ້ອງເອີຍ ທາງນັ້ນກໍຈັກຈັ່ງໃດແຫຼະ ມີພີ່ນ້ອງທີ່ຄອມເມັນມາຫຼາຍຢູ່ຫາກ ວ່າທີ່ຜ່ານມາເຮົາກໍເຄີຍໄປຖ່າຍທຳຢູ່ພີ່ນ້ອງ ກໍຢາກໃຫ້ທີ່ພັກພິງ ແລະ ເສົາເຮືອນຊານ ເຮືອນກໍບໍ່ໃຫຍ່ປານໃດກໍໄດ້ ແຕ່ວ່າພໍໄດ້ຢູ່ ເພາະວ່າອັນເຮືອນຫຼັງເກົ່າໄດ້ຍິນວ່າຖ້ານ້ອງລາວອອກມາແລ້ວກໍ ລາວກໍຊິຢູ່ບໍ່ໄດ້ຄືເກົ່ານະພີ່ນ້ອງ ນ້ອງມາແຕ່ຄຸກ ນີ້ພໍ່ຈັນເວົ້າແດ່ເນາະ. ໄປ ສາຕາມນັ້ນເດີຫຼ້າເດີ. ໂດຍ. ດຽວຊ່ວງທ່ຽງໆພົບເຈີກັນ ຫຼືຊ່ວງບ່າຍເດີ. ໂດຍ. ມານັດໝາຍມາເບິ່ງນຳກັນອີກ ບໍ່ຊຽງຊິໄປຖ່າຍວຽກຕໍ່ອີກກ່ອນເນາະ. ເອົາ ມີຫຍັງຢາກເວົ້ານຳປ້າດຸງທາງພີ່ນ້ອງເພິ່ນຢູ່ບໍ່? ບໍ່ມີ. ເອົາ ເປັນຫຍັງຄືບໍ່ມີ? ຕ້ອງມີນະ. ເອົາ ຝາກຂອບມຸກຂອບໃຈເພິ່ນນະ ທາງປ້າດຸງ ພີ່ນ້ອງ FC ທີ່ເພິ່ນເບິ່ງເພິ່ນແຍງ ຖ້າບໍ່ມີເພິ່ນນີ້ ກໍບໍ່ໄດ້ມີມື້ນີ້ໄດ໋ ກໍບໍ່ໄດ້ເຂົ້າມາໄດ໋ ເພາະສະນັ້ນກໍນີ້ແຫຼະ ເອົາ ຝາກນົບມື ຝາກຂອບມຸກຂອບໃຈເພິ່ນໄດ໋. ບໍ່ເຄີຍເວົ້າ. ຫຼ້າ ຝາກຂອບມຸກຂອບໃຈເພິ່ນໄດ໋ ຄືເຈົ້າເວົ້າແຕ່ເກົ່າຫັ້ນແຫຼະ. ຂອບບຸນຂອບຄຸນ FC ທີ່ເບິ່ງ ໄປເບິດແລ້ວພີ່ນ້ອງເອີຍ ສະໝອງຫັ້ນແຫຼະ ເຂົາວ່າຢ່າຫຼິ້ນຫຼາຍ ເຂົາວ່າຢ່າໄປເບິ່ງແຕ່ລະເທື່ອນີ້ ເຈົ້ານີ້ໄປຫຼິ້ນຫຼາຍແລ້ວນັ້ນແຫຼະ ເຂົາວ່າຢູ່. ເອົາ ເອົາໃໝ່. ເອົາ ຝາກຂອບມຸກຂອບໃຈທາງອວຍພອນອວຍໄຊໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງ ຫັ້ນແຫຼະຫຼ້າເດີ. ເອົາ ເວົ້າໂລດແລ້ວ. ຂອບບຸນຂອບຄຸນ FC ທີ່ເບິ່ງຮູບພວກຫຼານ ຂໍໃຫ້ສຸຂະພາບແຂງແຮງ ຂໍເປັນໄປໄດ້ ຂໍໃຫ້ປາດຖະໜາສິ່ງໃດສິ່ງນັ້ນເດີ ສາທຸ ຂໍໃຫ້ໝົດທຸກຜູ້ທຸກຄົນເດີ ທີ່ເບິ່ງກົດຕິດຕາມ ຊ່ອງບໍ່ຊຽງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວພວກ FC ມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ກະນີ້ແຫຼະເນາະ ກະມີແຕ່ນີ້ແຫຼະ ຄືໃຫ້ເຮົາຄິດວ່າເຮົາໄດ້ທານ ເຮົາໄດ້ຜົນຈາກເພິ່ນແລ້ວ ເຮົາມີຫຍັງທີ່ຈະຕອບແທນເພິ່ນ ກະມີແຕ່ຄຳເວົ້າຄຳຈາ ຄຳນີ້ແຫຼະ ເວົ້າດີໆ ເວົ້າມ່ວນໆ ເວົ້າສຶກສາ ຄຳເວົ້າຄຳຈາໃຫ້ມັນແນ່ວແນ່ເນາະ. ເຮົາຫຼິ້ນ ຕິດຫຼິ້ນຫຼາຍ ຕິດຫຼິ້ນການກິນການຢູ່ຫຼາຍ ແລ້ວເຮົາຊິ ການເວົ້າການຈານີ້ເຮົາຊິລືມໄປເລີຍ ມີຜົນຫຼາຍເດີ. ໄປຫັ້ນແຫຼະ ຄ່ອຍສຶກສາໄປເດີຫຼ້າເດີ. ອັນນີ້ມັນເປັນຫຍັງ ບໍ່ຊຽງຈັ່ງວ່າຈັ່ງຊັ້ນ ຢາກໃຫ້ເຈົ້ານັ້ນໄດ້ດີ ມັນຂຶ້ນຢູ່ກັບຄຳເວົ້າຄຳຈາເຮົາເດີ. ຄົນອື່ນເວົ້າແນວນັ້ນ ບໍ່ແມ່ນຄົນອື່ນເວົ້າແນວບໍ່ດີ ກໍບໍ່ແມ່ນວ່າເຮົາຊິໄປເອົາຕາມຢ່າງແນວນັ້ນແມ່ນບໍ່? ນິໄສເພິ່ນເວົ້າ ອ້າຍ ໂຍງຍິງ ເຈົ້າຊິໄປເວົ້າແນວນັ້ນບໍ່ຊະ? ມັນກໍເສຍຈາກເຈົ້ານຳ. ແທ້ຈິງເຈົ້າບໍ່ແມ່ນຄົນນິໄສແບບນັ້ນ. ເພາະສະນັ້ນແຫຼະ ຕັດອອກຕົວໃດທີ່ມັນດີ ເຮົາກໍດຶງເຂົ້າມາເດີ. ເລີ່ມມື້ເລີ່ມຊິໃຫຍ່ ເຮົາກໍຕ້ອງດູແລທາງຄອບຄົວ. ແມ່ນຢູ່ ເຈົ້າອາຍຸສ່ຳນີ້ນະ ບໍ່ຊຽງເຂົ້າໃຈຢູ່ ຕອນຍັງໄວລຸ້ນນັ້ນ ກໍແບບດຽວກັນ. ພໍເຮົາເລີ່ມເຕີບໂຕມາໃຫຍ່ ເຮົາກໍຢາກສຶກສາ ເຮົາຢາກມີຫັ້ນມີນີ້ ເພື່ອຄວາມສະດວກສະບາຍເຮົາເອງຫັ້ນແຫຼະເນາະ. ໄປມາຫາສູ່ ໄປເຮືອນຄົນນັ້ນ ບັດມີລົດມີລາງມີຫຍັງ ໂອ້ ຄືດີແທ້ ບັດເຫັນເຂົາໄດ້ນະ. ເພາະສະນັ້ນເຮົາກໍຢູ່ຄວາມພະຍາຍາມເຮົາຫັ້ນແຫຼະ. ເອົາ ຕັ້ງອົກຕັ້ງໃຈ ດຽວຕອນທ່ຽງພໍ້ກັນເດີຫຼ້າເດີ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ເອົາໄມ້ມາໃຫ້ລາວເອົາ. ພີ່ນ້ອງເອີຍ ເມື່ອຍເດ້. ເອົາລະເນາະ ດຽວຈັ່ງວ່າກັນ. ໄດ້ລຳລຽງໄວ້ນີ້ແຫຼະພີ່ນ້ອງເອີຍ. ໄປເນາະ ດຽວພົບເຈີກັນຊ່ວງທ່ຽງໆເດີພີ່ນ້ອງເດີເນາະ. ມາແຈ້ງມາພູດມາຄຸຍໃຫ້ຄຳແນະນຳທາງນີ້ແຫຼະພີ່ນ້ອງເອີຍ ທາງນ້ອງໃຈດີນຳແດ່ເນາະ ເວົ້າກັນຈາອົບຮົມພີ່ນ້ອງເນາະ. ເທື່ອກະເຮົາ ນ້ອງເພິ່ນກະບໍ່ໄດ້ໃຫ້ຄຳແນະນຳອົບຮົມ ກະນ້ອງເພິ່ນກະຊິເປັນຄົນທີ່ເວົ້າແບບອາຍໆກົວໆແດ່ ເພິ່ນກະຝຶກຄຳເວົ້າຄຳຈາໃຫ້ນ້ອງເພິ່ນນຳ ຈັ່ງບໍ່ອາຍເນາະພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງຕິດຕາມເບິ່ງຊ່ວງທ່ຽງໆ ບ່າຍໆ ລຸ້ນນຳກັນເນາະພີ່ນ້ອງເນາະ. ຊາວບ້ານຂອງທາງນ້ອງໃຈດີ ບາຍບາຍເດີພີ່ນ້ອງເດີເນາະ.